ະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດ. ສະບາຍດີຕອນສວຍໆເດີ. ມື້ນີ້ເນາະ ມານັ່ງຫຼິ້ນລິມສະພີ່ນ້ອງ. ບັນຍາກາດຕອນສວຍ ມານັ່ງຫຼິ້ນລິມສະກະເຢັນພໍດີຢູ່ພີ່ນ້ອງ. ເມື່ອກີ້ນີ້ເຫັນປາບອນ ນ້ຳໜອງສະເຮົາແຫ້ງ ເລີ່ມແບບ ຊິແບບເຫັນປາເພິ່ນບອນດຸ ຄືຊິແບບຂວາງແຫໄດ້ຢູ່ເດ້ພີ່ນ້ອງ. ອັນນີ້ແມ່ນໃນດອກກະຈຽບສາວສຸກພີ່ນ້ອງ ຕາກແຫ້ງມາຫຼາຍແດດແລ້ວ ແຫ້ງຄັກແລ້ວພີ່ນ້ອງ. ມື້ນີ້ກໍເລີຍຊິມາຫາຍໃສ່ຖົງ ແລ້ວກະຊິໂພສຂາຍນຳເນາະພີ່ນ້ອງ. ບາງເທື່ອມີຄົນທີ່ເພິ່ນຢາກຊື້ໄປປູກເນາະ ເປັນແນວທີ່ວ່າດອກໃຫຍ່ງາມໆ ເປັນຕາເອົາໄປປູກ. ຊິລອງໂພສຂາຍຄືຄຸນປ້າທາງຝັ່ງໄທເພິ່ນຫາຍຂາຍຫັ້ນແຫຼະພີ່ນ້ອງ. ສາວສຸກກໍໃຫ້ເອື້ອຍໝີສັ່ງຖົງມາໃຫ້ ຖົງ 10 ເນາະ ຖົງ 10 ລັອກພີ່ນ້ອງ ຖົງ 1 ກິໂລ ສັ່ງມາເນາະ 90 ກວ່າບາດພີ່ນ້ອງ. ດຽວຊິມາແກະເບິ່ງກ່ອນວ່າເປັນໄຊສ່ຳກັນກັບຂອງຄຸນປ້າເພິ່ນຫາຍຂາຍນະບໍ່ເນາະພີ່ນ້ອງ. ສາວສຸກຊື້ທີ່ຄຸນປ້າເພິ່ນຫາຍຂາຍນະ ຖົງລະ 100 ເດ້ພີ່ນ້ອງ. ຊື້ມາ 200 ສອງຖົງ. ຖ້າເຮົາເອົາມາໂພສຂາຍ ຈະໄດ້ຂາຍຢູ່ບໍ່ເນາະ? ແລ້ວເຮົາກໍຊິຫາຍໄວ້ປູກນຳຫັ້ນແຫຼະພີ່ນ້ອງ. ເວລາເຮົາຢາກເອົາໄປປູກ ເຮົາກໍເອົາໄປເທື່ອລະຖົງສອງຖົງ. ຕອນທີ່ປູກບໍ່ໄດ້ໃຊ້ເມັດພັນຫຼາຍປານໃດເດ້ພີ່ນ້ອງ. ຕອນທີ່ປູກນະ ປະມານສ່ຳນີ້ແຫຼະ ສາວສຸກປູກນະພີ່ນ້ອງ. ຊື້ມາສອງຖົງ ມາປູກບໍ່ເບິດ ເພາະວ່າເນື້ອທີ່ປູກ ສາວສຸກປູກກໍບໍ່ໄດ້ຫຼາຍແຮງ. ບັດພໍປູກອອກມາແລ້ວພີ່ນ້ອງ ໃນເພິ່ນສ່ຳນີ້ພີ່ນ້ອງ. ແລ້ວກະແບ່ງໃຫ້ເອື້ອຍເທບນຳ. ຕອນນັ້ນກໍແບ່ງໃຫ້ເອື້ອຍເທບບັກຫຼາຍໆເດ້ພີ່ນ້ອງ. ໝາກເພິ່ນນີ້ ໃນເພິ່ນນີ້ ໃຫ້ເອື້ອຍເທບເອົາໄປແກະເອົາ ແລ້ວກໍຕາກເອົາເນາະ. ສາວສຸກຢູ່ທາງບ້ານພຸ້ນ ເພິ່ນກໍປູກ ປ້າກໍປູກ. ບອກໃຫ້ເອື້ອຍເທບແບ່ງໃຫ້ອາໃຫ້ປ້າປູກນຳເດີ ແນວມັນໃຫຍ່ຄັກ. ເພາະວ່າແຕ່ລະປີເຂົາເຈົ້າປູກແຕ່ແນວໂຕນ້ອຍໆນະພີ່ນ້ອງ ເພື່ອຊິແກະໄດ້ເນາະ ມັນເມັດນ້ອຍ. ນີ້ພີ່ນ້ອງ ເປັນແບບນີ້ ໜ້າຊິໃຊ້ໄດ້ດົນເລີຍແຫຼະ. 90 ກວ່າບາດ. ດຸກດິກ ດຸກດິກ. ຖົງໃຫຍ່ກວ່າຂອງຄຸນປ້າເພິ່ນເດ້ພີ່ນ້ອງ. ຂອງຄຸນປ້າເພິ່ນນະ ທີ່ວ່າເພິ່ນຫາຍຂາຍ ສາວສຸກສັ່ງຊື້ນະ ສ່ຳ 3 ນິ້ວນີ້ ປະມານນີ້ເລີຍ. ອັນນີ້ໃຫຍ່ເຕີບເນາະ ແບບວ່າເຮົາແພັກເອົາໄວ້ພໍດີ ຄວາມໃຫຍ່ສ່ຳນີ້ ແພັກເອົາໄວ້ປູກ. ແລ້ວກໍມີແນວຊີຫອມພີ່ນ້ອງ ເກັບຈາກສວນເຮົາເອງ. ໂຕໃດທີ່ມັນເປັນແນວແລ້ວ ສາວສຸກກໍເກັບມາເນາະ. ນີ້ກໍມີໃນໝາກອຶ ທີ່ຊິເອົາໄວ້ລົງປູກຍາມຝົນ ຝົນມາພຸ້ນແຫຼະ. ແລ້ວກໍໃນຜັກກາດຊອມ ໃນມະລະກໍພີ່ນ້ອງ. ພໍດີເລີຍ ຊິມາໃສ່ຖົງຊິບລັອກໄວ້. ເຮົາໃສ່ແບບນີ້ໄວ້ ມັນມີລົມເຂົ້າ. ດຽວຊິລອງພັດເສດມັນອອກກ່ອນ. ກໍເອົາໄປປູກນີ້ໄດ້ຫຼາຍຂະໜາດໃດນີ້ພີ່ນ້ອງ ໄດ້ຫຼາຍໄຮ່ຂະໜາດໃດນີ້. ມາລອງຫາຍເບິ່ງກ່ອນເນາະ. ສາວສຸກຊື້ມາສ່ຳນີ້ແຫຼະ 100 ໜຶ່ງ ປະມານສ່ຳນີ້ເລີຍ. ເພິ່ນມີ ເພິ່ນວ່າມີຫຼາຍໄຊຂະໜາດ ເພິ່ນວ່າສັ່ງທາງຕິກຕັອກພີ່ນ້ອງ. ອັນນີ້ມີໄຊແບບນ້ອຍໆກໍມີ ອັນນີ້ກໍມີເລືອກໄຊແບບພໍ ໃສ່. ເຮົາຂາຍຊິໄດ້ບໍ່ ນົກນ້ອຍ ຖົງ 100 ບາດ ເພິ່ນບໍ່ວ່າແພງບໍ່? ລອງໂພສຂາຍເນາະພີ່ນ້ອງ, ຖ້າວ່າຂາຍໄດ້ເຮົາກໍຂາຍ, ຖ້າວ່າຂາຍບໍ່ໄດ້ເຮົາກໍເກັບໄວ້ປູກ. ລອງໂພສຂາຍເບິ່ງພີ່ນ້ອງ, ຖົງລະ 50,000 ກີບພໍ. ຂາຍໄດ້ກໍຂາຍເນາະ, ຂາຍບໍ່ໄດ້ເຮົາກໍເອົາໄວ້ປູກ, ເກັບໄວ້ປູກ. ບໍ່ຄິດວ່າຊິໄດ້ໃນເພິ່ນຫຼາຍຂະໜາດນີ້. ຕອນປູກນະ ສ່ຳນີ້, ປູກອອກມາແລ້ວ ໂຕເຮົາເກັບກໍມີໝາກອ່ອນໝາກຫຍັງແດ່ເນາະ, ໂຕອ່ອນກໍບໍ່ເປັນໃນເພິ່ນນະພີ່ນ້ອງ, ຖິ້ມ. ສາວສຸກກໍຊິຣີວິວລົງຂາຍໃນຕິກຕັອກນຳເນາະພີ່ນ້ອງ, ແລ້ວກໍມີຮູບຕອນທີ່ເພິ່ນເປັນດອກນຳ, ກໍຊິເອົາໃຫ້ເຂົາເຈົ້າເບິ່ງຮູບໂຕທີ່ເປັນດອກ, ເປັນດອກໃຫຍ່ປະມານນີ້ ມັນຈຶ່ງໜ້າສົນໃຈເນາະ, ຈຶ່ງມີຄົນຢາກຊື້ໄປປູກນຳ. ອັນນີ້ກະເອົາດ້ວຍຕາເປົ່າເລີຍເດ້ພີ່ນ້ອງ. ປີນີ້ສາວສຸກຈົ່ງໄວ້ປູກປະມານສອງຖົງກໍເຫຼືອແລ້ວພີ່ນ້ອງ, ໄດ້ປູກບໍ່ເບິດຊ້ຳ. ຖົງດຽວນີ້ກໍໄດ້ຫຼາຍ ຫຼາຍແທ້ໄດ້ໃນເພິ່ນນະພີ່ນ້ອງ. ບໍ່ເນັ້ນກຳໄລພີ່ນ້ອງ, ເນັ້ນລາຄາແບ່ງປັນກັນປູກ, ເອົາໄປລອງປູກຢູ່ສວນ ຢູ່ໄຮ່ ຢູ່ນາເນາະ, ພໍໄດ້ເກັບກິນຫັ້ນນະ, ມັນດີຕໍ່ສຸຂະພາບ. ໄດ້ປະມານຈັກຖົງ? ສອງ ສີ່ ຫົກ ແປດ 10 12 14 15 15 ຖົງພີ່ນ້ອງ, ຖົງປະມານນີ້. ໂພສຂາຍລອງເບິ່ງເນາະ 50,000 ກີບ. ບາງເທື່ອໝູ່ເພື່ອນໃນເຟສບຸກ ໃນຕິກຕັອກເຮົາ ເພິ່ນຢາກເອົາໄປປູກນຳ. ເສຍດາຍເກັບອີກເນາະ. ຕອນປູກກໍປູກຂຸມລະສອງໃນພໍແລ້ວພີ່ນ້ອງເອີຍ, ປູກຂຸມຫຼາຍໃນມັນຂຶ້ນມາແລ້ວມັນຊິແບບຍາດກັນເນາະ. ອັນນີ້ໃນໝາກຫຸ່ງ ໃນໝາກຫຸ່ງ ອັນນີ້ໃນໝາກຫຸ່ງຮອນແລນ ເອົາມາແຕ່ໄທເດີພີ່ນ້ອງ. ເອື້ອຍນາງເພິ່ນນັ້ນເອົາໃຫ້ ເອົາມາເພາະປູກເດີວ່າຊັ້ນ. ໃນໝາກຫຸ່ງຮອນແລນທີ່ວ່າແຊບໆ ໃນເພິ່ນໃຫຍ່ຄັກຂະໜາດພີ່ນ້ອງ ແຫ້ງຄັກແລ້ວ. ລອງເພາະແລ້ວກໍປູກລອງເບິ່ງ ເຮົາກໍມັກກິນໄດ໋ ໝາກຫຸ່ງສຸກເນາະ ນ້ອງເນາະ. ໝາກຫຸ່ງຮອນແລນພັນນີ້ນະພີ່ນ້ອງ ມັນຊິແບບເຫີມໆ ແລ້ວມັນແດງ ເວລາເອົາໄປຕຳ ມັນກໍຍັງກອບຍັງແຊບ. ແມ່ວ່າພັດມັກກິນ ມັກກິນໝາກຫຸ່ງເຫີມ. ຍັງບໍ່ເຫັນໂຕປັດຈຸບັນຂອງເຮົາ ຍັງບໍ່ເປັນໝາກວ່າເຮົາປູກແລ້ວມັນຊິຂຶ້ນມາເປັນພັນຫຍັງພີ່ນ້ອງ. ຫຼາຍພັນໂພດເອົາມາກິນນະ. ເອົາມາກິນແລ້ວກໍໂຍນໄວ້ໃນກະຖາງອັນຜັກບົ່ວຜັກຫຍັງມັນເກີດ ເຮົາກໍເອົາລົງຂຸມມາປູກ. ຕອນນີ້ກໍຕິດແລ້ວ ກຳລັງແບບຂຽວງາມເລີຍ. ປ້າ ເພາະເບິດນີ້ກະປູກບໍ່ຫວັ່ນບໍ່ໄຫວ 200-300 ຕົ້ນແລ້ວເດ້ພີ່ນ້ອງ. ອັນນີ້ຜັກກາດຫີນພີ່ນ້ອງ. ຜັກກາດຊອມ ສາວສຸກນະບໍ່ໄດ້ເກັບເອົາເບິດຊ່ຳແນວເພິ່ນ ເກັບເອົາແຕ່ພໍອັນໄວ້ປູກໜຶ່ງພີ່ນ້ອງ. ນີ້ເດ້ ຄ້າຍໆກັນກັບຜັກກາດຫີນເລີຍເນາະ ໃນເພິ່ນເນາະ. ນີ້ ຜັກກາດຊອມ ຜັກກາດທີ່ວ່າເປັນດອກເຫຼືອງໆນະພີ່ນ້ອງ ບ້ານສາວສຸກເອີ້ນຜັກກາດຊອມ. ຄ້າຍໆຜັກກວາງຕຸ້ງເລີຍ. ແມ່ເພິ່ນມັກຫໍ່ໃສ່ອັນຜ້າແບບນີ້ໄວ້ພີ່ນ້ອງ ຜ້າສິ້ນຂາດແຕ່ລະປີ. ບາດນີ້ເຮົາມີຖົງຊິບລັອກ ເຮົາກໍເກັບໃສ່ຖົງຊິບລັອກໄວ້. ປູກໄດ້ປະມານ ໂອ້ ສີ່ຫ້າຄັ້ງພຸ້ນບໍ່ຈັກພີ່ນ້ອງເນາະ. ເສຍດາຍພີ່ນ້ອງ. ອັນນີ້ໃນໝາກອຶທີ່ຊື້ມາກິນແລ້ວມັນມັນ ມັນແຊບ ເຮົາກະເກັບເອົາໄວ້ປູກ. ແນວໝາກອຶສ່ວນຫຼາຍເຮົາບໍ່ໄດ້ຊື້ເດ້ພີ່ນ້ອງ ເຮົາເອົາໂຕທີ່ເຮົາເອົາໝາກມັນມາກິນ ແລ້ວກະໂຕໃດມັນແຊບ ມັນຫວານ ມັນມັນເນາະ ເຮົາກະເນັ້ນເອົາໂຕນັ້ນເລີຍ ເອົາໄວ້ປູກ ເພິ່ນກະເປັນ. ຊ່ຳຊິປູກອັນນີ້ແຫຼະພີ່ນ້ອງເອີຍ. ຖ້າວ່າຝົນຕົກມາຊຸ່ມໆ ປະມານຊ່ວງຫຼັງສົງການເນາະພີ່ນ້ອງ ເຮົາກໍຊິເອົາໄປຊຳໃສ່ຄັນນາໃໝ່ເຮົານຳເນາະ ເພາະວ່າດິນມັນຜົງ ເຮົາກໍຊິເອົາໝາກແຕງ ໝາກອຶ ເອົາໄປປູກໃສ່ພໍໄດ້ກິນ. ນີ້ຜັກຊີຫອມ ໂຕເພິ່ນອັນເຮັດຂາຍ ເພິ່ນມັກໃສ່ສີເນາະພີ່ນ້ອງ ໃສ່ສີແບບ ຄືຫຍັງນ້ອງນ້ອຍ ເພິ່ນໃສ່ສີ ຖະໜອມ ຖະໜອມແບບວ່າຮັກສາແບບບໍ່ໃຫ້ແນວພັນເພິ່ນເສຍຫາຍເນາະ ຄືເຮົາແບບເກັບເອົາເອງພັດບໍ່ໄດ້ໃສ່ພີ່ນ້ອງ. ສາວສຸກມີໂຕອັນນີ້ທີ່ເກັບນຳຫຼັງໝູ່ ໂຕນີ້ພີ່ນ້ອງ ແລະສາວສຸກຮູດເອົາທັງໃບ ຊິພັດອອກໄຫວຢູ່ບໍ່ນີ້ພີ່ນ້ອງ ຮູດເອົາທັງໃບເລີຍ. ລອງພັດເບິ່ງກ່ອນເດີ. ໃນເພິ່ນບໍ່ປິວອອກບໍ່? ຫອມຄັກຂະໜາດເລີຍ. ອອກຢູ່ຝຸ່ນເພິ່ນ. ກັບກ້າງເພິ່ນພີ່ນ້ອງ ເກັບຖິ້ມເລີຍ. ນີ້ພີ່ນ້ອງ ພັດອອກແລ້ວໄດ້ປະມານນີ້ ໜ້ອຍດຽວ. ພໍບໍ່ຖົງດຽວ ຍັງສອງຖົງ ເອົາມາປູກເທື່ອລະຖົງ. ໜ້າຈະມີ 100 ຖົງພຸ້ນບໍ່ ແບບນີ້ເນາະ. ໂອ້ ຫຼາຍອັນຢູ່ ຊ່ຳຊິໃສ່ເນາະ ນ້ອງນ້ອຍເນາະ ໃສ່ໄດ້ຫຼາຍປີເລີຍເນາະ. ເອົາໄວ້ໃສ່ແນວຜັກແນວໝີ່ເຮົາ ໂຕໃດທີ່ເຮົາຊິເອົາໄວ້ປູກປີຕໍ່ໆໄປ ເຮົາກໍເກັບມາໃສ່ຖົງອັນນີ້ໄວ້ ເຮົາຈັ່ງບໍ່ໄດ້ຊື້ແນວຜັກ. ໂຕໃດທີ່ເຮົາບໍ່ມີ ວ່າ ແບບວ່າ ມັນບໍ່ມີແນວມັນອີ່ຫຼີ ເຮົາກະຈັ່ງຊື້ພີ່ນ້ອງ. ໂອ້ ປົນດຽວກັບໃນຜັກອັນນັ້ນເລີຍ ໃນຜັກກາດຊອມເລີຍ ປົນດຽວເລີຍ ມີໜ້ອຍໜຶ່ງ. ຮຽບຮ້ອຍພີ່ນ້ອງ ແນວຜັກສາວສຸກປະມານນີ້ເລີຍ. ເອົາໄວ້ປູກ ນີ້ ເກັບໄວ້ແລ້ວບັດນີ້. ເກັບໃສ່ຖົງໄວ້ພີ່ນ້ອງ. ສຳລັບຄລິບນີ້ ສາວສຸກຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງ ຝາກເປັນກຳລັງໃຈໃຫ້ຄອບຄົວສາວສຸກດ້ວຍການບໍ່ຂ້າມໂຄສະນາເດີ. ສະບາຍດີ ບາຍບາຍ.